ກອງບັນຊາການປ້ອງກັນເຄື່ອນທີ່ ກະຊວງປ້ອງກັນຄວາມສະຫງົບ ກໍໄດ້ຈັດກອງປະຊຸມສະຫຼຸບ ແລະ ມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024. ໃນວັນທີ 28 ພຶດສະພາ 2025 ຢູ່ທີ່ກອງບັນຊາການປ້ອງກັນເຄື່ອນທີ່ ກະຊວງປ້ອງກັນຄວາມສະຫງົບ ໄດ້ຈັດກອງປະຊຸມສະຫຼຸບ ແລະ ມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024. ໃຫ້ກຽດເຂົ້າຮ່ວມເປັນປະທານໂດຍສະຫາຍ ພົນຈັດຕະວາ ພູນສະຫວັນ ພັນທະເສນາ ຄະນະພັກກະຊວງ, ເລຂາຄະນະພັກ, ຫົວໜ້າກອງບັນຊາການປ້ອງກັນເຄື່ອນທີ່ ກະຊວງປ້ອງກັນຄວາມສະຫງົບ, ມີສະຫາຍຄະນະພັກ, ຄະນະກອງບັນຊາການ, ຄະນະໜ່ວຍພັກຮາກຖານ ພ້ອມດ້ວຍສະມາຊິກພັກພາຍໃນກອງບັນຊາການເຂົ້າຮ່ວມ. ສະຫາຍ ພັນໂທ ບົວພັນ ດວງສອນ ຄະນະພັກກອງບັນຊາການ, ເລຂາໜ່ວຍພັກ, ຫົວໜ້າຫ້ອງການເມືອງ ກອງບັນຊາການປ້ອງກັນເຄື່ອນທີ່ ໄດ້ຂຶ້ນຜ່ານບົດສະຫຼຸບຕີລາຄາການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃນໄລຍະຜ່ານມາ. ຄະນະພັກ, ຄະນະບັນຊາແຕ່ລະຂັ້ນໄດ້ຖືສຳຄັນ ແລະ ເປັນຄວາມຮັບຜິດຊອບໂດຍກົງຕໍ່ການດຳເນີນການຄັດເລືອກໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ໂດຍໄດ້ນຳພາສ້າງແຜນການຄາດໝາຍສູ້ຊົນ ແລະ ກຳນົດຂໍ້ແຂ່ງຂັນກັນໃນແຕ່ລະປີ. ໄດ້ນຳພາສຶກສາອົບຮົມການເມືອງ, ນຳພາແນວຄິດໃຫ້ສະມາຊິກພັກ, ນາຍ ແລະ ພົນຕຳຫຼວດຢ່າງເປັນປົກກະຕິຕໍ່ເນື່ອງ. ນຳພາສ້າງຂະບວນການດ້ານຕ່າງໆ ເປັນຕົ້ນ ຂະບວນການແຂ່ງຂັນກັນປະຕິບັດໜ້າທີ່ວຽກງານວິຊາສະເພາະ, ຂະບວນການແຂ່ງຂັນກັນປະຕິບັດລະບອບລະບຽບຂອງກຳລັງ, ຂະບວນການກິລາ, ສິລະປະວັນນະຄະດີ, ຮັກສາອະນາໄມ ແລະ ອື່ນໆ ຢ່າງເປັນຂະບວນການຟົດຟື້ນ ແລະ ກວ້າງຂວາງ. ຕິດພັນກັບການຈັດຕັ້ງຜັນຂະຫຍາຍມະຕິກອງປະຊຸມຂອງຄະນະພັກແຕ່ລະຂັ້ນ, ບັນດາແຜນການ, ໂຄງການທີ່ຄະນະພັກຂັ້ນຕົ້ນວາງອອກ ມີຜົນສຳເລັດຕາມຄາດໝາຍທີ່ວາງໄວ້. ຜ່ານການຕີລາຄາແບ່ງປະເພດສະມາຊິກພັກ ແລະ ຕີລາຄາການຄັດເລືອກໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ສາມາດຕີລາຄາແບ່ງປະເພດຂອງສະມາຊິກພັກ ແລະ ຮາກຖານພັກໄດ້ຄື ມີສະມາຊິກພັກແຂງ 343 ສະຫາຍ, ຍິງ 56 ສະຫາຍ, ສະມາຊິກກາງ 13 ສະຫາຍ, ຍິງສອງສະຫາຍ, ມີໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ແປດໜ່ວຍພັກ, ໜ່ວຍພັກກາງ ເຈັດໜ່ວຍພັກ. ພ້ອມດຽວກັນນີ້, ໃນກອງປະຊຸມໄດ້ມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ໂດຍມີສະຫາຍຕາງໜ້າຄະນະໜ່ວຍພັກຂຶ້ນກ່າວຮັບ ແລະ ເປັນກຽດກ່າວມອບ ໂດຍສະຫາຍ ພົນຈັດຕະວາ ພູນສະຫວັນ ພັນທະເສນາ ຄະນະພັກກະຊວງ, ເລຂາຄະນະພັກ, ຫົວໜ້າກອງບັນຊາການປ້ອງກັນເຄື່ອນທີ່ ກະຊວງປ້ອງກັນຄວາມສະຫງົບ.